ພີ່ນ້ອງເອີຍ ມາເດີ ມາບຸນນຳກັນເນາະ ເປັນບຸນກອງກະຖິນ ແມ່ໃຫຍ່ເພິ່ນຈັດຢູ່ທີ່ນະຄອນຫຼວງວຽງຈັນເນາະ. ປາດ ຜູ້ສາວຂາຍນ້ຳ ຊື່ຫຍັງນໍນີ້ເນາະ? ປັບປີ້ ມາຊື້ນ້ຳເຕົ້າຫູ້ຊ່ອຍແດ່ເດີ. ຕັ້ງງົບໄວ້ໃນການຈັດບຸນກະຖິນນີ້ປະມານເທົ່າໃດ ແລ້ວກໍຕ້ອງມີເງິນຫຼາຍປານໃດຈຶ່ງສາມາດຈັດບຸນກະຖິນໄດ້? ໂອ້ ຕ້ອງຫຼາຍແທ້ ບໍ່ຫຼາຍບໍ່ໄດ້ ບໍ່ຫຼາຍບໍ່ເຮັດບໍ່ໄດ້ ເພາະວ່າແຕ່ກອງຫັ້ນກໍ 50,000 ບາດແລ້ວ. ລາຄາທຳມະດາໄດ້ 50,000 ບາດນີ້ ແຕ່ວ່າມີສູງກວ່ານີ້ຂຶ້ນໄປອີກ. ແມ່ ຕຽມເງິນເທົ່າໃດໄປຖວາຍທານ? 100 ລ້ານ. 100 ລ້ານ. ສະບາຍດີພີ່ນ້ອງ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງ ພຸດທະສອນແຊນແນວ. ມື້ນີ້ພີ່ນ້ອງເອີຍ ມາເດີ ມາບຸນນຳກັນເນາະ ເປັນບຸນກອງກະຖິນ ແມ່ໃຫຍ່ເພິ່ນຈັດຢູ່ທີ່ນະຄອນຫຼວງວຽງຈັນເນາະ ພີ່ນ້ອງເນາະ ຢູ່ທີ່ບ້ານອຸໂມງເນາະ. ມື້ນີ້ກໍເປັນວັນທີເທົ່າໃດນະ? ບໍ່ຮູ້ ບໍ່ໄດ້ໄປໂຮງຮຽນ. ມື້ນີ້ເປັນວັນເສົາເນາະ ວັນທີ 11 ເດືອນ 10 ເນາະ ຖືວ່າເດືອນ 10 ນີ້ ຫຼາຍໆຜູ້ຫຼາຍໆຄົນທີ່ວ່າມີແຜນຈັດກະຖິນເນາະ ເພິ່ນກໍຈະຈັດກັນໃນເດືອນນີ້ເນາະ. ຊຶ່ງຢູ່ທາງ ສປປ ລາວ ແມ່ໃຫຍ່ເສີຍເພິ່ນກໍຈັດມື້ນີ້ເດີ. ດຽວຊິພາໄປເບິ່ງກອງກະຖິນທີ່ວ່າແມ່ໃຫຍ່ເພິ່ນຈັດເນາະ ພີ່ນ້ອງເນາະ. ອັນນີ້ກໍຄືກອງກະຖິນເນາະ ພີ່ນ້ອງເນາະ. ກອງນີ້ນີ້ ແມ່ໃຫຍ່ເພິ່ນຊື້ມາຄົບເຊັດກໍຄື 50,000 ບາດເນາະ ພີ່ນ້ອງເນາະ. ສະໄໝແຕ່ກີ້ແມ່ນຕຽງກໍຈະເປັນຕຽງນາງໄຟເນາະ ແຕ່ວ່າດຽວນີ້ຫັ້ນເປັນຕຽງມີເສື່ອ ມີຫົວບ່ອນນອນດີໆເລີຍເນາະ ງາມໆເລີຍ. ດຽວແປັບໜຶ່ງເດີ ນີ້ໆ ເປັນແບບນີ້ເລີຍເດີ. ອີ່ຫຍັງກະ ພິມວ່າຈັ່ງໃດກະ? ເຮົາຜູ້ຢູ່ເບື້ອງຫຼັງ. ເພິ່ນເຮັດ ບໍ່ຢູ່ເບື້ອງໜ້າ. ເພິ່ນເຮັດຫຍັງແດ່ກໍທີ່ຜ່ານມາ ເພິ່ນຫໍ່ເງິນຫວາ? ໃສ່ເງິນແລ້ວກໍຫໍ່ລົງເນາະ. ນີ້ເນາະ ໃນກອງນີ້ຄົບ 88 ຢ່າງເນາະ ພີ່ນ້ອງເນາະ ມູນຄ່າ 50,000 ບາດ ແຕ່ວ່າແມ່ໃຫຍ່ເພິ່ນກໍຊື້ຜ້າສະບົງເພີ່ມ ຜ້າໄກເພີ່ມເນາະ ຢ່າງລະ 30 ອັນ. ແລ້ວກະອັນນີ້ຈະບໍ່ລວມເນາະ ກໍຄືປະດັບດ້ວຍເງິນເນາະ ຄືຈະມີຕົ້ນເງິນສອງຕົ້ນ ຕົ້ນລະລ້ານ ແລ້ວກະເປັນກັນຮົ່ມແບບນີ້ເນາະ. ອັນນີ້ມີປະມານຈັກລ້ານບຸ ນ້ອງກໍບໍ່ໄດ້ໄລ່ ແລ້ວກະມາເອ້ກອງນຳເນາະ. ໃຜມາເພາະມາໂມເພິ່ນກໍຊິມາປ່ອນຖົງນີ້ນຳ. ອັນນີ້ເດີພີ່ນ້ອງເດີເນາະ. ນີ້ ແລ້ວກໍນອກຈາກກອງແລ້ວ ເພິ່ນກໍຍັງໄດ້ກຽມປັດໄຈເພື່ອໄປຖວາຍທານຢູ່ທີ່ວັດດອນແດງໃນວັນອາທິດທີ່ຈະມານີ້. ດຽວພາມາເບິ່ງເຈົ້າພາບກ່ອນ. ເຈົ້າພາບເພິ່ນກໍຊິມີການມາເພາະມາໂມແບບນີ້ເນາະ ພີ່ນ້ອງເນາະ. ແຂກໄປໄທມາເພິ່ນກໍຈະມາເພາະມາໂມແບບນີ້ເລີຍ. ຢູ່ປະເທດລາວເຮົາເນາະ ພີ່ນ້ອງເນາະ ການມາເຮືອນບຸນເຮືອນສິນ ຫຼືວ່າເຂົ້າວັດເຂົ້າວາເນາະ ກໍຈະຕ້ອງມີຜ້າສິ້ນ ແລ້ວກໍຜ້າບ່ຽງເນາະ ທີ່ໃສ່ຄືກັນທຸກຄົນທີ່ວ່າມາເນາະ. ນີ້ຜູ້ຊາຍເພິ່ນກໍໃສ່ເດີ. ສະບາຍດີອາຈານຕານ. ແລ້ວລະເດີມື້ນີ້ ຍັງມື້ອື່ນຍັງຕໍ່ຢູ່ ມື້ອື່ນຍັງຕໍ່ຢູ່ເນາະ. ມື້ອື່ນປະມານ 10 ໂມງຫາ 11 ໂມງເຄິ່ງພໍດີແລ້ວ. ສຳເລັດ. ຈັກໂມງເຮົາແຫ່ໄປວັດດອນແດງ? ປະມານ 9 ໂມງ. 9 ໂມງເຮົາແຫ່ໄປເນາະ. ກໍຈະມີຂັນມາ ມີດອກໄມ້ ແລ້ວກໍມີປັດໄຈ ດອກໄມ້ທູບທຽນເນາະ ພີ່ນ້ອງເນາະ. ທັບທິມເປັນຜູ້ຊ່ວຍເດ້ ທັບທິມເອີຍ ຕາແພງເດ້ເນາະ. ອີກປີສອງປີຕອນເປັນສາວກັບມາເບິ່ງຄືນ. ແມ່ໃຫຍ່ຄືຫາກະມາ? ມາກໍຕາຍຄືຕາລາງ. ເປັນຈັ່ງໃດແມ່ໃຫຍ່ ມື້ຄືນນີ້ນອນດັບບໍ່? ໄຄແດ່ ຄືນນີ້ກິນ ໂອ້ຍ ກິນຢາບັງຄັບມັນເນາະ. ຢາອີ່ຫຍັງ? ຢານອນຫຼັບນັ້ນລະ. ວ້າຍ ຂ້ອຍໄປຊື້ໃຫ້ເດ້. ອໍ ແມ່ນຢູ່ ເຮົາເປັນຄົນມາໃຫ້ເຈົ້າເອງ. ມື້ນີ້ເພາະໂມ ແລ້ວກໍມີພິທີຫຍັງອີກບໍ່? ກໍບໍ່ມີຫຍັງ ເພາະໂມແລ້ວກໍແລ້ວ ນອນ ກຽມໂຕໄວ້ມື້ອື່ນ. ມື້ອື່ນມີແຜນແນວໃດ? ມື້ອື່ນຫວາ ເອົາ ໃສ່ບາດແລ້ວກໍເອົາກອງແຫ່. ຈັກໂມງຫະ? 9 ໂມງ. 9 ໂມງ 9 ໂມງໃຫ້ມັນໄດ້ອອກ. ແມ່ ຕຽມເງິນເທົ່າໃດໄປຖວາຍທານ? 100 ລ້ານ. 100 ລ້ານ. ໃສ່ບາດອີກ 20 ລ້ານ. ໃສ່ບາດອີກ 20 ລ້ານ. ຕິດກອງນີ້ບໍ່ນັບນີ້. ເຈົ້າເທົ່າໃດເນາະ ຕິດກອງ ພວກເຈົ້າຕິດເຈົ້າເທົ່າໃດບໍ່ໄດ້ນັບເນາະ. 2 3 4 ລ້ານ. ມີແຕ່ໃສ່ບາດຫັ້ນ 20 ລ້ານ. ແລ້ວກໍຍອດຫັ້ນແປວ່າ 100 ລ້ານແລ້ວ. 100 ລ້ານ. ມີແຕ່ວ່າເຮົາໄປຕໍ່ຍອດເອົາຢູ່ພຸ້ນຕື່ມ. ສະເພາະກອງຂ້າງຫຼັງກໍ 50,000. ເຈົ້າສັດທາເຮົາ. ແລ້ວໃສ່ບາດເດ? ໂອ້ຍ ມາແລ້ວ. ແລ້ວໃສ່ບາດເດ ປະມານເທົ່າໃດ? ໃສ່ບາດ 20 ລ້ານ. ບໍ່ ອັນປ່ອນບາດຕອນໃສ່ບາດ. ໃສ່ບາດເອົາ ແຕ່ເຮົາຊິໃສ່ບາດລະ 20 ພັນກໍໄດ້. ຕອນນີ້ແຂກເລີ່ມມາແລ້ວພີ່ນ້ອງ ຍັບຍ້າຍສາຍສວຍກັນກ່ອນເດີ. ເປັນຈັ່ງໃດປ້າແຫຼ້ມື້ນີ້? ໂອ້ ຖາມເປັນຈັ່ງໃດ? ຮະ? ມື້ນີ້ເມື່ອຍຫຼາຍ ເມື່ອຍຫຼາຍຕັ້ງແຕ່ເຊົ້າແລ້ວ ກຽມອາຫານການກິນໃຫ້ແຂກ ຢ້ານແຂກບໍ່ມີອາຫານກິນພຽງພໍ ບໍ່ມີບ່ອນນັ່ງ. ສັ່ງອາຫານທັງໝົດສະເພາະວັນເສົາ ວັນອາທິດ ໝົດປະມານຈັກລ້ານ? ໂອ້ ສັ່ງອາຫານຫວາ? ສັ່ງອາຫານກໍໝົດຫຼາຍຫັ້ນແຫຼະ ແຕ່ຕົວເລກແນ່ນອນນີ້ຍັງບໍ່ຮູ້ ມັນຕ້ອງໄດ້ບວກລົບຄູນຫານເບິດກ່ອນແມ່. ຄ່າວໆ ແຕ່ສະເພາະອາຫານປະມານ 50 ປາຍລ້ານ ສະເພາະອາຫານ 50 ປາຍລ້ານ ເກືອບ 60 ບໍ່ ນ້ຳດື່ມຕ່າງຫາກ ອັນນີ້ອາຫານຕອນສວຍ ຕອນແລງ ຕອນເຊົ້າ ແລ້ວບໍ່ໄດ້ລວມອາຫານເສີມເນາະ ເປັນໝີ່ ເປັນອັນນ່າ ພວກນ້ຳເຕົ້າຫູ້ ພວກປາທ່ອງໂກຊີ້ ເຮົາບໍ່ໄດ້ລວມ ອັນນີ້ລວມແຕ່ສະເພາະອາຫານກິນກັບເຂົ້າ. ອັນນີ້ກໍຄືປ້າແຫຼ້ເນາະ ເປັນມືຂວາຂອງແມ່ໃຫຍ່ເສີຍ ມືຂວາຂອງ ມືຂວາຫວາ? ມືຂວາ. ແລ້ວປ້າ ເຮົາຖາມແດ່ດູຫັ້ນ ຕັ້ງງົບໄວ້ໃນການຈັດບຸນກະຖິນນີ້ປະມານເທົ່າໃດ ແລ້ວກໍຕ້ອງມີເງິນຫຼາຍປານໃດຈຶ່ງສາມາດຈັດບຸນກະຖິນໄດ້? ໂອ້ ຕ້ອງຫຼາຍແທ້ ບໍ່ຫຼາຍບໍ່ໄດ້ ບໍ່ຫຼາຍບໍ່ເຮັດບໍ່ໄດ້ ເພາະວ່າແຕ່ກອງຫັ້ນກໍ 50,000 ບາດແລ້ວ. ລາຄາທຳມະດາໄດ້ 50,000 ບາດນີ້ ແຕ່ວ່າມີສູງກວ່ານີ້ຂຶ້ນໄປອີກ ຄັນຂຶ້ນກັບ ບໍ່ ອັນນີ້ລາຄາກອງ ຄັນສົມມຸດວ່າ ອັນນ່າ ເພິ່ນຢາກໄດ້ກອງທີ່ວ່າຕຽງຄຸນນະພາບດີບໍ ຈັ່ງຊີ້ນະ ເຄື່ອງລາຄາແພງວ່າຊັ້ນເຖາະ ເຄື່ອງເກຣດເອ ກໍລາຄາອາດຈະເກືອບຂຶ້ນຫຼາຍກວ່າ 50,000 ອັນນີ້ເຮົາກໍເອົາເຄື່ອງທຳມະດາ ກໍເລີຍປະມານ ເຄື່ອງທຳມະດາປະມານ 50,000 ອັນນີ້ສະເພາະເຄື່ອງ ບັດນີ້ເງິນທີ່ເຮົາໃສ່ນີ້ນະ ສະເພາະແມ່ຕູ້ໃສ່ນີ້ນະ ເງິນຊິໃຫ້ວັດນະ 100 ລ້ານ ແລ້ວຊິໃຫ້ຄູບາຄອງກະຖິນຫັ້ນ 20 ລ້ານ. ເຫັນແມ່ຕູ້ວ່າຢູ່ ແລ້ວວັນນີ້ຂັ້ນຕ່ຳນີ້ປະມານເທົ່າໃດເຖິງຈະສາມາດເຮັດໄດ້ໃນລາຄາຂັ້ນຕົ້ນ? ຄັນແມ່ນກະຖິນຢູ່ໃນບ້ານເນາະ ກະຖິນກໍຈະມີສອງແບບເນາະ ກະຖິນເຮັດຢູ່ເຮືອນກັບກະຖິນແລ່ນແມ່ນບໍ່? ແມ່ນ. ອັນນີ້ເຂົາຈະເອີ້ນກະຖິນຫຍັງ? ອັນນີ້ກະຖິນທຳມະດາທີ່ເຮົາເພິ່ນເຮັດແຫຼະ ຕ້ອງມີຕັ້ງກອງ ລ້ຽງແຂກລ້ຽງຄົນຊີ້ນະ. ແຕ່ກະຖິນແລ່ນນັ້ນ ເພິ່ນກໍເຫັນເພິ່ນເຮັດນັ້ນ ເພິ່ນເອົາແຕ່ຜ້າໄກກັບເງິນໄປ ໄປຖວາຍວັດນັ້ນ ໄປແຫ່ຫັ້ນແຫຼະ ແລ້ວກໍຖວາຍວັດນັ້ນເລີຍ. ກໍວາງຕົວເລກໄວ້ເລີຍວ່າຂ້ອຍຊິເຮັດໃສ່ເທົ່ານັ້ນເທົ່ານີ້ ແຕ່ວ່າ ຫ້ວຍ ຄັນເງິນບໍ່ຮອດ 300 ລ້ານນີ້ກໍບໍ່ຢາກວ່າເຮັດບໍ່ໄດ້ເດ້ ກະຖິນ ບຸນກະຖິນກໍຖືວ່າເປັນງານໃຫຍ່ຫັ້ນແຫຼະ ຄັນເຮົາລ້ຽງແຂກລ້ຽງຄົນ. ເປັນງານໃຫຍ່ ເປັນບຸນໃຫຍ່ເນາະພີ່ນ້ອງເນາະ. ອັນນີ້ກໍຄືຢູ່ລາວ ແລ້ວກໍຢູ່ບ້ານແມ່ໃຫຍ່ເສີຍເນາະ. ມູນລະຄ່າໃນການເຮັດບຸນກະຖິນກໍຈະປະມານເທົ່ານີ້. ແຕ່ເຂົ້າຕົ້ມເຮົາຍັງໝື່ນໜຶ່ງ 2 ລ້ານ 4 ແສນ. ສັ່ງມາຈັກໝື່ນລະ? 40,000 ເຮັດເອົາໝື່ນໜຶ່ງເປັນ 50,000 ເຂົ້າຕົ້ມເຮົາ 50,000 ໄລ່ເລີຍວ່າໝື່ນໜຶ່ງ 2 ລ້ານ 2 ລ້ານ 4. ເນາະ ຂັ້ນຕ່ຳກະຫຼາຍຢູ່ເນາະພີ່ນ້ອງເນາະ. ແລ້ວທາງບ້ານຂອງທຸກຄົນເດເນາະ ເຮັດກະຖິນນີ້ໝົດງົບປະມານເທົ່າໃດ ຫຼືວ່າໃຜເຄີຍເຮັດເນາະ ລ່າສຸດແມ່ນເທົ່າໃດ? ດຽວນີ້ຄ່າຄອງຊີບບ້ານເຮົາກໍແພງ ອັນໃດກໍແພງ. ແຕ່ກໍຂຶ້ນກັບວ່າເພິ່ນຈະເຫຼົ່າຄົນໜ້ອຍຄົນຫຼາຍ ຄັນເພິ່ນບໍ່ເຫຼົ່າຄົນຫຼາຍຄືບ້ານເຮົານີ້ກໍບໍ່ໝົດຫຼາຍ ແຕ່ເຮົານີ້ວາງຕົວເລກໄວ້ວ່າປະມານ 300 ບັດ. 300 ບັດເດ້ ບໍ່ແມ່ນ 300 ຄົນເດ້. 300 ບັດກໍ 600 ຄົນ. ບັດເທົ່າໃດປ້າ? ບັດໜຶ່ງອັນນ່າ 240,000. ປະມານນີ້ເນາະພີ່ນ້ອງເນາະ ຕົວເລກຄ່າວໆເນາະ. ປະ ດຽວພາລົງໄປທາງດ້ານລຸ່ມ ໄປເບິ່ງອາຫານການກິນຢູ່ລຸ່ມກັນເດີ. ໂອເຄ Thank you ຄ່ະ. ຕອນນີ້ຍ່າງລົງມາທາງດ້ານລຸ່ມແລ້ວ. ເຮັດອີ່ຫຍັງເນາະ ສາວໆນີ້ເນາະ? ກິນເຕົ້າຫູ້ບໍ? ນີ້ ອັນນີ້ກໍສັ່ງມາເພີ່ມພິເສດເນາະ. ເຮົາຢູ່ທຸກບ່ອນ ບໍ່ໃຊ່ກະເຈີເຮົາ. ພາໄປເລາະກິນອາຫານໄດ້ບໍ່? ບໍ່ໄດ້ ມັນຕ້ອງຂາຍນ້ຳ ເພາະເອື້ອຍເຮົາບໍ່ຢູ່. ເຮັດນ້ຳເຕົ້າຫູ້ບໍ່ຫວານໃຫ້ແດ່ຈອກໜຶ່ງ ໄປໃຫ້ແມ່ໃຫຍ່ເສີຍ. ເອົາໄປ. ພາຍ່າງເລາະເບິ່ງບັນຍາກາດກັນເນາະພີ່ນ້ອງເນາະ. ກິນຫຼາຍໆແດ່ເດີ. ໄດ້ແລ້ວ ບອກຕະຫຼາດກິນຫຼາຍ ບໍ່ຈະກິນແນ່ ແຊບບໍ່ອາມີ? ແຊບ. ໂອ້ ຕູ້ໃດສົບແດງສວຍແທ້ ແມ່ນຄົນດຽວກັນກັບມື້ເຊົ້ານີ້ບໍ່ເນາະ? ແມ່ຕູ້ກິນອີ່ຫຍັງເນາະ ອັນນີ້ນະ? ກິນຈາກກ້ວຍ. ແຊບບໍ່? ກິນກັບອີ່ຫຍັງ? ເດ້ ກັບເຕົ້າຫູ້. ໂອ້ ບໍ່ຈ້ຳນົມຂຸ້ນຫວານບໍ່? ເອີ ຈ້ຳ. ໂອ້ ມີຊອສດ້ວຍ ໂດຍ ກິນແຊບເດີ. ໂອ້ ພີ່ນ້ອງ ມາຕໍ່ທີ່ບູດຈັບກ້ວຍ ຂອບຄຸນຄ່ະ. ຂະໜົມຄູ່ ບັດນ້ອງຄືໄດ້ຂະໜົມຄີກເອື້ອຍ. ຮະ? ຄີກໃຫຍ່ ຄີກໃຫຍ່ ຄີກແຕ່ວ່າອັນໃຫຍ່ເນາະ ນີ້ພິເສດເລີຍ ສັ່ງອ້າຍເພິ່ນເຮັດພິເສດເດີເນາະ ນີ້ ແລ້ວກໍບໍ່ໄດ້ໃຫ້ແຕ່ນ້ອງເດ້ ນີ້ມີໃຫ້ຫຼາຍຄົນຢູ່ ຜູ້ໃດມັກອັນເຍີະໆກໍໄດ້. ແລ້ວແຕ່ອໍເດີ ແລ້ວແຕ່ອໍເດີ ແລ້ວອໍເດີເນາະ. ຄັນຍ້ອນນ້ອງຫັ້ນແຫຼະສັ່ງກ່ອນໝູ່ ກໍເລີຍເຮັດ ສັ່ງກ່ອນໝູ່ເລີຍເນາະ. ອັນນີ້ສັ່ງມາເປັນຮ້ານພິເສດເນາະ ອັນນີ້ເນາະ ຈະເປັນຂະໜົມຄຸ. ເຮົາຂໍຖາມແດ່ ມື້ນີ້ເຮັດຈັກອັນອ້າຍ? ໂອ້ ມື້ນີ້ເຮັດ 25 ກິໂລ. 25 ມື້ນີ້ເຮັດ 25 ກິໂລ. ກິໂລເທົ່າໃດອ້າຍ? ກິໂລໜຶ່ງ 230,000 230,000 ກີບ. ກິນເອົາເລີຍແມ່ໃຫຍ່ ກິນຕາມສະບາຍ. ນີ້ຜູ້ເຖົ້າເພິ່ນມັກເນາະ ກິນກັບເຕົ້າຫູ້ເຕົ້າຮວຍ ອະລ່ອຍມາກ. ຈັດໄປເລີຍ. ນີ້ເຫັນບໍ່ ສາວໆມັກ ສາວໆມັກ. ຮ້ານຂາຍຢູ່ໃສເອື້ອຍ? ຕະຫຼາດໂພນຕ້ອງ ສາມະນີ. ນີ້ຕະຫຼາດໂພນ ໂດຍ ໄປກິນກັນເດີພີ່ນ້ອງ ຕະຫຼາດໂພນຕ້ອງ ຈອມມະນີເນາະພີ່ນ້ອງເນາະ. ກິນຂະໜົມຈີນກ້ວຍກັນເດີ. ມາໄດ້ກິນນຳກັນ ມາເດີພີ່ນ້ອງ ກິນຂະໜົມຈີນກ້ວຍ. ເອົາ ຊີມໃຫ້. ຊີມແມ່ ຊີມກ່ອນແມ່ ຊີມກ່ອນແມ່. ຢືນແລ້ວກໍຊີມໄປກ່ອນເດີ. ຮ້ອນເດີແມ່ເດີ ຮ້ອນເດີ. ມັກບໍ່ແມ່ໃຫຍ່? ບໍ່ ແມ່ຈະໄປກິນກັບມື້ອື່ນໂອວັນຕິນ ກໍໃຫ້ແມ່ກິນໂອວັນຕິນມື້ອື່ນແຕ່ເຊົ້າ ແລ້ວມາກິນຢູ່ເຮືອນ ມາກິນຢູ່ເຮືອນມື້ອື່ນເຊົ້ານີ້. ເຈົ້າບໍ່ກິນກາເຟ? ບໍ່ ບໍ່ກິນກາເຟຈັກເທື່ອໃດ. ມື້ອື່ນບໍ່ມາໃສ່ບາດຫວາ? ມາ ກິນໂອວັນຕິນແລ້ວແມ່ກໍມາເລີຍ. ມື້ອື່ນມາກິນໝີ່ເດີ ມື້ອື່ນມາກິນໝີ່ກ້ຽວອີກ. ເອີ ເນາະ ມື້ອື່ນໜ້າຈະມີຂະໜົມຄຸອີກເນາະ. ຕ້ອງບອກປ້າແຫຼ້ແລ້ວແຫຼະ. ແມ່ ມື້ອື່ນກໍມາ ມື້ສວຍນີ້ກໍມາ ມື້ນີ້ກໍມາ ມາເລື້ອຍໆ. ດຽວນ້ອງຊິພາໄປເບິ່ງແນວກິນກັບເຂົ້າຕື່ມບາດນີ້ນະ. ມີຕຳບັກຫຸ່ງພ້ອມ. ສະບາຍດີ. ຕຳບັກກ້ວຍວ່າຕຳບັກຫຸ່ງ? ຕຳບັກກ້ວຍ. ມີລວກຜັກ ມີໝາກໄມ້. ອູ້ ຕົ້ມເຂົ້າເປັນຕາແຊບເນາະ. ກິນຫຍັງແມ່ໃຫຍ່? ປາແຫ້ງແຊບໆ ແມ່ໃຫຍ່ ເອົາແມ່. ຕົ້ມເຄັມກໍມີ. ຈະມີເຂົ້າໜຽວເຂົ້າຈ້າວພີ່ນ້ອງ. ເຂົ້າໜຽວເພິ່ນຈະເຮັດເປັນຫໍ່ແບບນີ້ເລີຍ. ເຂົ້າຈ້າວ ມາຫາຜູ້ສາວກ່ອນ. ປາດ ຜູ້ສາວຂາຍນ້ຳ ຊື່ຫຍັງນໍນີ້ເນາະ? ປັບປີ້. ມາຊື້ນ້ຳເຕົ້າຫູ້ຊ່ອຍແດ່ເດີ. ຈັກປີລະປີນີ້? 19. ຮະ? 19. ມັນປາດເດ້. ບໍ່. ໂສດບໍ່? ແມ່ນແລ້ວ. ມັນປາດເດ້. ໂສດເພິ່ນວ່າ. ອ້າຍປີກິນຫຍັງອ້າຍປີ? ກິນເຕົ້າຫູ້ ກິນເຕົ້າຫູ້. ເຕົ້າຫູ້. ທັບທິມຂອງອ້າຍນ້ອງເດ? ຂອງອ້າຍນ້ອງຍັງບໍ່ໄດ້ເທື່ອ ເພາະວ່າມັນຍັງບໍ່ມີນ້ຳຕານ. ອ້າຍນ້ອງບໍ່ໃສ່ນ້ຳຕານ ອ້າຍນ້ອງບໍ່ໃສ່ນ້ຳຕານ. ອ້າຍນ້ອງມັກກິນຫວານ. ເຕົ້າຫູ້ຮ້ານດັງເນາະ ຢູ່ຫ້າແຍກໂອດຽນໂຕນີ້ກັນນະເນາະ. ຮ້ານອາຫານເນາະ ເພິ່ນກໍຊິມີໜຸ່ມໆມາເສີບຊ່ວຍ ມາເກັບຖ້ວຍເກັບບ່ວງຊ່ວຍເນາະພີ່ນ້ອງເນາະ. ເປັນແນວໃດ ຄືທັງເຮັດທັງຊິມ? ເທສເບິ່ງຫວາ ເທສເບິ່ງວ່າຈາງບໍ່. ມີ ດຽວຂອບໃຈເດີ. ມີລົດຊາດໃດແດ່? ຄືເຫັນມີສາມຕຸກ. ມີອໍຣິຈິນໍ ຫວານໜ້ອຍ ຫວານຫຼາຍ. ພໍແລ້ວ ອັນນີ້ເອົາອອກໂລດ ມັນຖົມຢູ່ແລ້ວ. ໃຫ້ນ້ອງ ສະບາຍດີ ຊື່ຫຍັງເຈົ້າ? ຊື່ລັດຕະນາພອນ ຫຼືເອີ້ນງ່າຍໆເອີ້ນນະ. ເພິ່ນຄືມາຊ້າແທ້ ເພິ່ນຄືບໍ່ມາລ້າງຖ້ວຍລ້າງບ່ວງຊ່ວຍກັນ? ໂອ້ ເຂົາລ້າງຖ້ວຍແລ້ວເຂົາກໍອອກໄປອາບນ້ຳປ່ຽນເຄື່ອງ. ອໍ ເຂົາອາບນ້ຳຢູ່ເລີຍ ເຂົາເຮັດວຽກຕັ້ງແຕ່ເຊົ້າ. ໂອ້ ດີໆໆ ໄດ້ບຸນຫຼາຍໆ. ຄຳນຳສູ່ ຕອນນີ້ກໍເປັນເວລາ 7 ໂມງແລ້ວເນາະ 7 ໂມງປາຍ 10 ນາທີ. ຄົນນີ້ກໍເລີ່ມຫຼາຍແລ້ວເນາະ ປ່ຽນກັນເຂົ້າປ່ຽນກັນອອກເນາະ. ບັນຍາກາດມາມ່ວນມາໂມຢູ່ທາງຝັ່ງລາວແລ້ວ. ເຫັນນ້າສາວ ນ້າສາວເປັນຄົນຂັບຂັນເພາະ. ໄປໂລດແຫຼະ ແຂກບໍ່ເຫັນຈັກຄົນຕິ. ສາມ ເກົ້າ ທາງນີ້ກໍຄົນຫຼາຍໆເດ້. ເພິ່ນໄປໃສມາ? ເພິ່ນໄປນອນມາ. ອັນເພິ່ນເປັນຄົນຂາຍຂະໜົມບໍ່? ໃສ່ຫຍັງແດ່? ພາມາເບິ່ງດູ. ໃສ່ຂອງ ໝູ ຂະໜົມກ້ວຍທີ່ວ່າເຮັດເອງ ມີນົມ ໝົດແລ້ວເນາະ. ເວລາທີ່ຄົນມາເພາະມາໂມະ ເອົາດອກໄມ້ທູບທຽນ ເອົາປັດໄຈມາໃຫ້ເນາະ ກໍຈະມີເຂົ້າຕົ້ມຂະໜົມໃຫ້. ສະບາຍດີຂະໜົມ. ໂອ້ຍ ຕາແພງເດ້. ສະບາຍດີ ສະບາຍດີ. ຊິມີຄົນມາເພາະມາໂມະແບບນີ້ເລີຍພີ່ນ້ອງ. ເຈົ້າທີມກໍຈະຈັດຂະໜົມໃຫ້. ແລ້ວກໍຊິເອົາຂະໜົມໃສ່ຂັນແບບນີ້ເລີຍເນາະ. ອັນນີ້ກໍເປັນພີ່ເປັນນ້ອງເນາະພີ່ນ້ອງເນາະ ພົບໜ້າພົບຕາກັນກໍມື້ບຸນມື້ສິນແບບນີ້ແຫຼະ. ດົນໆມີງານ ອັນນີ້ກໍເປັນກະຖິນ ເປັນງານໃຫຍ່ເນາະພີ່ນ້ອງເນາະ. ສາວແນັດ ຂັນໂອງາມແທ້ ຂັນໂອໄມ້ແມ່ນບໍ່ນີ້? ຮະ ໄມ້ຫຍັງເກາະອັນນີ້ນະ? ໄມ້ຂະຍູງ ສີງາມເນາະ. ຊື້ຢູ່ໃສບອກພິກັດຫຼານແດ່. ຊື້ຢູ່ໃສບອກພິກັດຫຼານແດ່. ລາວບ່າວ ເພິ່ນຢູ່ໄກ ລາວບໍ່ເອົາ. ກິນເຂົ້າເດີ. ໂອ້ ບ່າວຊ້າງກໍມາ. ມາເບິ່ງຊ່າງພາບຄົນຫຼໍ່ຂອງເຮົາ. ຖ່າຍຮູບແດ່ ໜຶ່ງ ສອງ ສາມ ຄລິກ. ນີ້ເນາະ ຊ່າງພາບຄົນຫຼໍ່. ທັກທາຍສະບາຍດີພີ່ນ້ອງຝັ່ງລາວຝັ່ງໄທ ແລ້ວກໍຢູ່ຕ່າງປະເທດນຳເດີ. ມື້ນີ້ກໍພາມາງານບຸນນຳກັນເນາະ ບຸນກະຖິນປີ 2025 ນີ້ເນາະພີ່ນ້ອງເນາະ. ມາຟັງເບິ່ງເນາະວ່າເພິ່ນໃຫ້ພອນແບບໃດ. ສຸຂະພາບແຂງແຮງ ຢູ່ເຢັນເປັນສຸກ ໃຫ້ລ່ຳໃຫ້ລວຍ ໃຫ້ໄດ້ເປັນເຈົ້າຜູ້ນາຍຄົນເດີ. ຄັນເຮັດວຽກກໍໄດ້ ໂດຍ ກິນເຂົ້າເດີ. ເວລາຄົນມາເພາະມາໂມ ພີ່ນ້ອງກໍຊິເອົາດອກໄມ້ ທູບທຽນ ປັດໄຈ ແລ້ວກໍເປັນເຂົ້າໜຽວເຂົ້າຈ້າວເນາະ ແລ້ວແຕ່ເນາະນີ້ ແລ້ວກໍຈະມາເທໃສ່ຖ້ວຍແຍກແບບນີ້ເລີຍ ເຂົ້າໜຽວເຂົ້າຈ້າວເນາະ. ແລ້ວກໍແຕ່ລະຜູ້ແຕ່ລະຄົນເພິ່ນກໍຊິມີຂັນໂອທີ່ແຕກຕ່າງ ແລ້ວກໍເປັນເອກະລັກງາມໆ ບໍ່ຄືໃຜເນາະພີ່ນ້ອງເນາະ. ບາງຄົນກໍເປັນໄມ້ບໍ ເປັນຂັນເງິນ ຂັນຄຳ ຂັນທອງເຫຼືອງ ຮູບຊົງທີ່ງາມ ແລ້ວກໍເປັນລວດລາຍທີ່ມີເອກະລັກເນາະ. ອັນນີ້ກໍເປັນຮີດຄອງປະເພນີອັນໜຶ່ງທີ່ຢູ່ຝັ່ງລາວເນາະ ທີ່ຂາດບໍ່ໄດ້ກໍຄືພາກັນນຸ່ງຜ້າສິ້ນ ແລ້ວກໍມີແພບຽງເນາະ ເວລາມາເພາະບຸນເພາະສິນແບບນີ້. ບັນຍາກາດທາງໃນເທິງກໍຊິປະມານນີ້. ດຽວພາໄປເບິ່ງທາງດ້ານລຸ່ມ. ເຊີນເລີຍເດີ. ເປັນຈັ່ງໃດ ຂາຍດີບໍ່? ເບິດໝໍ້ແລ້ວເດ. ເບິດໝໍ້ໜຶ່ງລະ. ອັນນີ້ຊິຮ່າຍໄປໃສ? ບໍ່ໄດ້ຮ່າຍ ນ້ຳຕານ. ຮ່າຍນ້ຳຕານ. ນີ້ ລ້າງນ້ຳຕານ. ປ້າ ຄືຊິເປັນບໍ່ຫວານແທ້ລະ? ບໍ່ຫວານ. ບໍ່ຫວານໄດ້ຖອກໃສ່ຈົນໝົດ. ໂອ້ຍ ເຫຼືອເຄິ່ງຕູ. ຄົນກໍປ່ຽນເຂົ້າປ່ຽນອອກເນາະພີ່ນ້ອງເນາະ. ສາວເພັງ ຫາກໍເຫັນໜ້າ. ເດ້ ຂ້າໝາເດ້ ແມ່ໄປຂາຍເຄື່ອງ. ໂອ້ຍ ໃຫຍ່ປານນີ້ແລ້ວບັດນີ້ນະ. 2 ປີແລ້ວຕົວະນະ. ວັນທີ 26 ກໍ 2 ປີແລ້ວ. ໂຊດາເດ ໄດ້ແລ້ວຍັງ? ຍັງ ຍັງບໍ່ມາເທື່ອ. ດຽວກໍໄດ້ ດຽວກໍໄດ້. ນັ່ງເລີຍເດີ. ຕອນນີ້ກໍເປັນເວລາ 9 ໂມງແລ້ວເນາະພີ່ນ້ອງເນາະ ກໍບໍ່ຄ່ອຍໄດ້ຖ່າຍອີ່ຫຍັງຫຼາຍ ເພາະວ່າຄາໄປມ້ຽນຊອຍເນາະ ໄປເບິ່ງຊອຍເລັກໆນ້ອຍໆ ກໍບໍ່ເລັກນ້ອຍ ຫຼາຍຢ່າງເນາະ ຍ່າງໝົດມື້ເລີຍມື້ນີ້. ກະເອົາມາຕ້ອນມາຝາກເນາະພີ່ນ້ອງເນາະ ບໍ່ມີຫຍັງຫຼາຍເດີເນາະ. ໃຜທີ່ເບິ່ງຄລິບຢູ່ ໃຫ້ມີແຕ່ໂຊກມີແຕ່ໄຊ ລ່ຳໆລວຍໆ ສູ່ຜູ້ສູ່ຄົນເດີ. ດຽວມື້ອື່ນເຊົ້າເນາະ ຈະມີພິທີໃສ່ບາດ ແລ້ວກະ ແຫ່ຕັ້ງແຕ່ບ້ານນີ້ເນາະ ໄປທີ່ວັດດອນແດງເນາະ. ດຽວຊິຖ່າຍບັນຍາກາດມາຕ້ອນມາຝາກເດີເນາະ. ນີ້ເປັນການເຮັດບຸນກະຖິນຢູ່ທີ່ຝັ່ງລາວຂອງງານແມ່ໃຫຍ່ເສີຍເນາະ ພີ່ນ້ອງເນາະ. ບາຍບາຍ ແລ້ວພົບກັນໃໝ່.